ວັນທີ 12 ຕຸລາ 2025 ນີ້, ແຂວງອຸດົມໄຊໄດ້ຈັດພິທີຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີຂຶ້ນ ຢູ່ເຂດພື້ນທີ່ສະໜາມກິລາແຂວງ, ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາພັກແຂວງ, ມີພັນເອກ ດວງຈັນ ໄຊວຸດ ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ, ມີຄະນະພັກ, ຄະນະກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ເມືອງ, ພ້ອມດ້ວຍຜູ້ຊົງຄຸນວຸດທິອາວຸໂສບຳນານ, ພ້ອມດ້ວຍຕາງໜ້າຂະແໜງການຕ່າງໆອ້ອມຂ້າງແຂວງ ແລະ ຫົວໜ່ວຍປະກອບການທຸລະກິດປະຈຳແຂວງເຂົ້າຮ່ວມ. ພັນເອກ ບຸນເພັງ ສັນທະລາພອນ ຮອງຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ໃນຊຸມປີຜ່ານມາ, ຄະນະພັກ, ຄະນະນຳອົງການປົກຄອງແຂວງອຸດົມໄຊ ໄດ້ຖືເອົາວຽກງານແກ້ໄຂບັນຫາຢາເສບຕິດ ເປັນວຽກງານທີ່ສຳຄັນ ໄປຄຽງຄູ່ກັບການສ້າງສາພັດທະນາເສດຖະກິດສັງຄົມແຕ່ລະໄລຍະ, ຕິດພັນກັບການຜັນຂະຫຍາຍ, ຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ໂດຍສຸມໃສ່ຈັດຕັ້ງປະຕິບັດສາມວຽກງານຈຸດສຸມດັ່ງນີ້: ດຳເນີນວຽກງານໂຄສະນາສຶກສາອົບຮົມ, ເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ສ້າງຄວາມຮັບຮູ້ເຂົ້າໃຈໃນທົ່ວສັງຄົມ, ຢູ່ບັນດາໂຮງຮຽນ, ບ້ານທີ່ມີຄວາມສ່ຽງ, ປະຕິບັດວຽກງານຄຸ້ມຄອງນຳພາຊີ້ນຳຮອບດ້ານໃນວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ໃຫ້ກາຍເປັນໜ້າທີ່, ເປັນຄວາມຮັບຜິດຊອບຂອງຄະນະພັກ, ອົງການປົກຄອງຂອງແຕ່ລະຂັ້ນ. ປຸກລະດົມກຳລັງແຮງຂອງທົ່ວສັງຄົມເຂົ້າຮ່ວມຂະບວນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ນັບມື້ນັບກວ້າງຂວາງ ແລະ ເລິກເຊິ່ງກວ່າເກົ່າ. ເຊິ່ງຢາເສບຕິດທີ່ມາຈູດທຳລາຍຄັ້ງນີ້ ມີເຮໂລອິນ 7.8 ກະລາມ, ຢາບ້າ 45,313 ເມັດ, ນ້ຳໜັກ 4.41 ກິໂລກະລາມ, ຢາບ້າເປັນປະເພດແປ້ງຝຸ່ນສີແດງ ນ້ຳໜັກ 11 ກິໂລກະລາມ, ຢາໄອສ໌ໜຶ່ງຫໍ່ ນ້ຳໜັກ 1 ກິໂລກະລາມ, ຢາຝິ່ນ 17.11 ກິໂລກະລາມ, ກັນຊາອັດແຫ້ງ 3.8 ກະລາມ ແລະ ນ້ຳຢາດີໄອຍີ່ຫໍ້ດາທິຊົນ ຈຳນວນ 278 ກ່ອງ ທີ່ສານປະຊາຊົນແຂວງອຸດົມໄຊໄດ້ຕັດສິນຢ່າງເດັດຂາດແລ້ວ, ເຊິ່ງລວມມີຜູ້ຖືກຫາ 180 ລາຍ.